ຖືວ່າຕອນນີ້ພວກເຮົາກໍໄດ້ຂົນເຄື່ອງຂຶ້ນລົດຊິງຈຳນວນສອງຄັນເປັນທີ່ລຽບຮ້ອຍ ພີ່ນ້ອງເອີຍເນາະ. ກໍຈະແມ່ນກຽມພາກັນເຄື່ອນແລ້ວເດ້ບາດນີ້. ເອົ້າ ລົດຕົກຮ່ອງພີ່ນ້ອງເອີຍ ຈະແລ່ນໃດກໍມີອຸປະສັກຈັ່ງຊີ້ແຫຼະພີ່ນ້ອງເອີຍ. ຈອງລົງ ຈອງລົງ ຖອຍກ່ອນ ຖອຍກ່ອນ. ໂອ້ ເອົາຄວາມວ່າມັນຄວາມຢູ່ທາງນັ້ນ ໄວ້ຕີນນະຄັບ ບໍ່ແມ່ນລົດພໍ່ແມ່ນີ້. ຂອບໃຈເພິ່ນເດ້ ຂອບໃຈເດີເນາະ. ໂດຍ ກຳລັງຊິຕັ້ງໃຫ້ລະເດີ. ໂອ້ ຄືຊິແມ່ນນັ່ງງ່ອງນອນງ່ອງແຫຼະພີ່ນ້ອງເອີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ກໍເປີດພາບບັນຍາກາດມາຢູ່ທີ່ສະຖານທີ່ແຫ່ງໜຶ່ງທີ່ບ່າວບຸນນຳກຽມເນາະ ກໍຖືວ່າເປັນເຮືອນຂອງໝູ່ພີ່ນ້ອງເອີຍ ພໍໄດ້ອອກມາເຊັກເຄື່ອງອຸປະກອນໃນການທີ່ວ່າກຽມຈະຂົນມື້ອື່ນເນາະ ຈະໄດ້ເດີນທາງຂຶ້ນໄປຊ່ວຍເຫຼືອພໍ່ຕູ້ຄຳຜາພີ່ນ້ອງເອີຍ. ເຊິ່ງວ່າການເຄື່ອນຍ້າຍ ການຫຍັງມັນກະຄ່ອນຂ້າງຈະຍາກພີ່ນ້ອງເນາະ ຝົນກະຕົກແດ່ ກະເຮືອນກະຢູ່ສູງກວ່າໝູ່ອີກພີ່ນ້ອງເອີຍເນາະ. ເປັນດິນເປັນດອນທີ່ທາງບ້ານເພິ່ນເປັນຜູ້ແບ່ງປັນໃຫ້ພີ່ນ້ອງເອີຍເນາະ. ສ່ຳນີ້ແຫຼະພີ່ນ້ອງ ຄວາມທຸກຄວາມຍາກແຕ່ບ້ານເມືອງເພິ່ນກໍຍັງມີນ້ຳຈິດນ້ຳໃຈບິແບ່ງໃຫ້ຄອບຄົວຂອງລູກຫຼານບ້ານຕົວເອງພີ່ນ້ອງເອີຍເນາະ. ຖືວ່າພີ່ນ້ອງເນາະ ກ່ອນຈະໄປມື້ອື່ນເນາະ ບ່າວບຸນນຳກໍໄດ້ໂທປະສານໃຫ້ທາງນາຍບ້ານເນາະ ປະສານທາງອຳນາດການຈັດຕັ້ງບ້ານທຸກຂັ້ນ ບໍ່ວ່າຈະເປັນແນວໂຮມ ຊາວໜຸ່ມ ອີ່ຫຍັງຕ່າງພີ່ນ້ອງ ຂໍກຳລັງ ພໍກຽມລົດຊິງ ກຽມເຫື່ອແຮງທີ່ວ່າກຽມເດີນທາງຂຶ້ນໄປຊ່ວຍເຫຼືອພໍ່ຕູ້ຄຳຜາ ເພາະວ່າເຮົາຊື້ເຫຼັກຊື້ອຸປະກອນໃນການສ້າງເຮືອນຄັ້ງນີ້ກໍຖືກຢູ່ 15 ລ້ານ ສະເພາະຊື້ເຫຼັກອຸປະກອນຕ່າງໆເລີຍພີ່ນ້ອງ ບໍ່ແມ່ນຄ່າສ້າງບໍ່ຫຍັງຕື່ມ ຫຍັງຫຼາຍໆຢ່າງທີ່ເຮົາຈະໄດ້ຊື້ເນາະ. ກໍຖືວ່າກ່ອນຈະເກີດຄລິບນີ້ພີ່ນ້ອງເອີຍ ບ່າວບຸນນຳກໍຈະມາຂໍຂອບບຸນຂອບຄຸນເນາະ ແລ້ວກໍໃຫ້ທຸກຄົນໄດ້ຮັບຮູ້ລາຍຊື່ຜູ້ໃຫຍ່ໃຈບຸນທີ່ເພິ່ນໄດ້ສົ່ງເງິນສົ່ງຄຳມາຊ່ວຍພໍ່ຕູ້ຄຳຜາໃນຄັ້ງນີ້ດ້ວຍເນາະ. ລາຍຊື່ທີໜຶ່ງເນາະພີ່ນ້ອງເອີຍ ກໍແມ່ນແມ່ຕານເນາະ ຈາກສະຫະລັດອາເມລິກາ ພ້ອມດ້ວຍຄອບຄົວພີ່ນ້ອງ ເພິ່ນສົ່ງເງິນມາຈຳນວນ 100 ຫຼຽນພີ່ນ້ອງເອີຍເນາະ ແຕ່ແທ້ຈິງກໍ 200 ກວ່າຫຼຽນ. ເພິ່ນສົ່ງເງິນ ໃນເມື່ອກ່ອນເພິ່ນກໍສົ່ງຫຼາຍພີ່ນ້ອງ ເລື່ອງຢູກເລື່ອງຢາເນາະ ແຕ່ມື້ນີ້ບ່າວບຸນນຳກໍບໍ່ເອົາແຫຼະ ເພາະວ່າເພິ່ນກໍສົ່ງມາເທື່ອນັ້ນກໍ 400 ໃຫ້ບ່າວບຸນນຳໄປນຳໃຊ້ເນາະ ໄປໃຊ້ຄອບຄົວ ແລ້ວກໍຫັກຄ່າຢາ ຫັກຄ່າຝາກອີ່ຫຍັງຕ່າງ ກໍເຫຼືອຢູ່ພີ່ນ້ອງເອີຍເນາະ. ແຕ່ເພິ່ນກໍຍັງມາເອົາຄ່າຢາ ເອົາຢາໃຫ້ຕື່ມ ແລ້ວເພິ່ນກໍສົ່ງເງິນມາຕື່ມ 100 ຫຼຽນນະພີ່ນ້ອງ. ບ່າວບຸນນຳກໍເລີຍຂໍອະນຸຍາດແມ່ເອົາເງິນໂຕນີ້ ເພາະວ່າເພິ່ນວ່າ ເອີ ຊັ້ນ ຖ້າລູກບໍ່ເອົາກະ ລູກຈະໄປເຮັດຫຍັງກະເຮັດຫັ້ນນະ. ບ່າວບຸນນຳກະຂໍອະນຸຍາດເອົາໄປເຮັດເຮືອນໃຫ້ພໍ່ຕູ້ຄຳຜາເນາະ ແມ່ຕານ ແລະກະທາງຄອບຄົວຈາກສະຫະລັດອາເມລິກາ ເພິ່ນສົ່ງເງິນມາ 100 ຫຼຽນພີ່ນ້ອງເອີຍເນາະ. ທ່ານທີສອງກໍຄືທາງລຸງເທີ ຊະນະມານເນາະ ແລະ ປ້າຢົງ ຊະນະມານ ພີ່ນ້ອງເອີຍ ຢູ່ທາງສະຫະລັດອາເມລິກາ ເພິ່ນກໍສົ່ງເງິນມາຈຳນວນ 200 ຫຼຽນພີ່ນ້ອງເອີຍເນາະ ເພື່ອມາໃຫ້ບ່າວບຸນນຳເປັນສະພານບຸນໃຫ້ເນາະ. ກໍຖືວ່າຂອບອົກຂອບໃຈ ຂອບບຸນຂອບຄຸນເນາະ ທາງລຸງເທີ ແລະກະທາງປ້າຢົງເນາະ. ທ່ານທີສາມພີ່ນ້ອງເອີຍ ແມ່ແກ້ວ ແລະ ພໍ່ ພໍ່ຫຼີເນາະ ຈາກສະຫະລັດອາເມລິກາ. ອັນນີ້ເພິ່ນກໍສົ່ງເງິນໃຫ້ບ່າວບຸນນຳຈຳນວນ 400 ກວ່າຫຼຽນພີ່ນ້ອງເອີຍ. ແຕ່ວ່າເພິ່ນກະສົ່ງໃຫ້ບ່າວບຸນນຳເພື່ອໃຊ້ຈ່າຍຫັ້ນລະພີ່ນ້ອງເນາະ ເພື່ອນຳໃຊ້ໃນຊີວິດຄອບຄົວ. ແຕ່ບ່າວບຸນນຳກະ ຊັ້ນກໍຂໍອະນຸຍາດນຳແມ່ອີກເນາະ ແບ່ງ 200 ຫຼຽນນັ້ນອອກໄປຊ່ວຍພໍ່ຕູ້ຄຳພານຳຕື່ມ. ເພິ່ນກະເຫັນດີເລີຍເນາະ ທີ່ການຊ່ວຍເຫຼືອເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ເປັນຜູ້ທີ່ ໂອ້ ພີ່ນ້ອງ ເພິ່ນກະຝາກເຂົ້າມາຈຳນວນ 100 ກິໂລພີ່ນ້ອງເອີຍ ຝາກເຄື່ອງ ຝາກເຂົ້າສານເດ້ພີ່ນ້ອງເອີຍເນາະ ໃຫ້ພໍ່ທົ່ງ ແລະ ແມ່ພິມຢູ່ທາງສະຫວັນນະເຂດຝາກຂຶ້ນມາ. ແຕ່ຈິງແມ່ນເຂົ້າເພິ່ນມອບໃຫ້ອັນທາງເພິ່ນພຸ້ນເນາະ ແລ້ວເພິ່ນກະສົ່ງມາຕໍ່ພີ່ນ້ອງເອີຍ ແລ້ວກະມອບເງິນມອບຄຳອີກພີ່ນ້ອງເອີຍເນາະ. ຖືວ່າເປັນ 200 ຫຼຽນຊະເນາະ ບ່າວບຸນນຳກະ ແທ້ຈິງແລ້ວໂຕນີ້ບ່າວບຸນນຳກໍບໍ່ໄປໝູນໃຊ້ທາງໃດກໍໄດ້ ເພາະວ່າເພິ່ນເປັນຂອງຂວັນໃຫ້ບ່າວບຸນນຳ. ແຕ່ບ່າວບຸນນຳກະຂໍນຳແມ່ເນາະວ່າເອົາ 200 ໄປສ້າງບ້ານໃຫ້ຄົນທຸກຄົນຍາກ ແລ້ວເພິ່ນກະເຫັນດີເນາະ. ທ່ານທີສີ່ພີ່ນ້ອງເອີຍເນາະ ກໍຄືທາງລູກສາວຂອງພໍ່ຕູ້ກຳພາເນາະ ກໍຄືນ້ອງບົວລອຍພີ່ນ້ອງເອີຍເນາະ ເພິ່ນກະສົ່ງເງິນມາຊ່ວຍສົມທົບທຶນ ກໍເປັນຢູ່ຈຳນວນ 10 ລ້ານກີບພີ່ນ້ອງເອີຍເນາະ. ຖ້າເປັນເງິນຫຼຽນກໍຖືກຢູ່ປະມານ 500 ກວ່າຫຼຽນພີ່ນ້ອງເອີຍເນາະ. ຖ້າເປັນເງິນບາດກໍເກືອບຮອດ 20,000 ກວ່າຫຼຽນ 20,000 ກວ່າບາດພີ່ນ້ອງເອີຍເນາະ. ແລ້ວກະທ່ານທີຫ້າພີ່ນ້ອງເອີຍ ກໍຄືນາຍຊ່າງເນາະ ເພາະວ່າເພິ່ນ ຕອນບ່າວບຸນນຳໄດ້ເອົາໄປຊຸດນັ້ນນະພີ່ນ້ອງເນາະ ເພິ່ນກະຊ່ວຍ 100,000 ກີບພີ່ນ້ອງເນາະ. ລວມເປັນເງິນທັງໝົດພີ່ນ້ອງເອີຍ ຖືກຢູ່ 20,200,000 ກີບພີ່ນ້ອງເນາະ. ນີ້ຄືດັ່ງລາຍຊື່ທີ່ບ່າວບຸນນຳໄດ້ຈົດໄວ້ນີ້ພີ່ນ້ອງເອີຍເນາະ. ຂອບບຸນຂອບຄຸນເດີ ຍາພໍ່ຍາແມ່ທຸກໆທ່ານທີ່ໃຈບຸນ ແລ້ວກະພ້ອມດ້ວຍລູກສາວ ແລ້ວກະທາງນາຍຊ່າງເນາະ ທີ່ປະກອບສ່ວນໃນຄັ້ງນີ້. ຂໍໃຫ້ທຸກທ່ານນັ້ນຢູ່ດີມີແຮງ ລ່ຳລວຍ ລ່ຳລວຍກັນເດີ ຢ່າເຈັບຢ່າເປັນເນາະ ມີຄວາມສຸກຄວາມຈະເລີນ ທັງສ່ວນຕົວ ແລ້ວກະຄອບຄົວດ້ວຍເນາະ. ຊ່ວຍເຫຼືອພໍ່ທອງເຫຼືອງໄລຍະທີ່ຜ່ານມາເນາະ ແລ້ວກະຊ່ວຍເຫຼືອພໍ່ຕູ້ຄຳພາໃນຄັ້ງນີ້ ກໍຂໍໃຫ້ທຸກໆທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເທີ້ນ ສາທຸເນາະ. ໂອເຄ ພີ່ນ້ອງເອີຍ ຈະໄດ້ຫຼັບໄດ້ນອນກັນລະ ກຽມມື້ອື່ນພົບກັນໃໝ່ເນາະ ແລ້ວກະເດີນທາງກັນພີ່ນ້ອງເນາະ. ໂອເຄ ໄປພີ່ນ້ອງເອີຍ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດບ້ານນ້ຳພອນກັນເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ຖືວ່າທາງນາຍຊ່າງເຮົາກໍໄດ້ມຸ່ງໜ້າມາກ່ອນ ບ່າວບຸນນຳກໍອັນນັ້ນເດີພີ່ນ້ອງ ບໍ່ທັນເຂົາເຈົ້າ ເພາະວ່າໄດ້ແວ່ສົ່ງຢາເນາະ ຢູ່ບໍລິສັດຂົນສົ່ງ. ເພິ່ນຖ້າຫັ້ນລະບໍ່ເນາະ. ນີ້ບ້ານນ້ຳພອນຮອດແລ້ວ ພຸ້ນເຫັນລະພີ່ນ້ອງເອີຍ ເພິ່ນຢູ່ເພິ່ນຖ້າແລ້ວ. ນີ້ແຫຼະບ້ານນ້ຳພອນເນາະ. ໂອ້ ຂອບອົກຂອບໃຈພໍ່ແມ່ ແລ້ວກະທຸກໆທ່ານເນາະ ທີ່ເປັນກຳລັງໃຈ. ໂອ້ ບໍ່ແມ່ນ ບໍ່ແມ່ນນີ້ຊ້ຳ. ແທ້ຈິງມັນຢູ່ນີ້ເດ້ພີ່ນ້ອງເອີຍ ຄິດວ່າອັນນີ້ບໍ່ແມ່ນເນາະ. ເອົ້າ ຢູ່ນີ້ຊ້ຳ ມາເຊີງກັນລັດຢູ່ນີ້ຊ້ຳ. ນີ້ທາງຂຶ້ນນີ້ ເຂົາເຈົ້າໄປຖ່າຍຢູ່ໃສນີ້? ບໍ່ແມ່ນລະນັ້ນ. ເຂົາເຈົ້າໄປກາຍແລ້ວບໍ່? ສັນຍານກໍບໍ່ມີແດ່ພີ່ນ້ອງເອີຍ. ພໍໄດ້ປະສານທາງໃນບ້ານເນາະ ກຽມກຳລັງກຽມນັ້ນທ່າລະພີ່ນ້ອງ ກຽມໃຫ້ງານສະໜຸ່ມທ່າເນາະ. ມັນເຂົາຂຶ້ນນີ້ບໍ່ນີ້? ຫ້ອຍລົດມີບໍ່? ອໍ ຄືບໍ່ເຫັນຊັ້ນ. ໂທຫາກ່ອນເດີ ໂທຫານາຍຊ່າງກ່ອນ. ໄປນານຕິ ກາຍບ່ອນແລ້ວເດ້ພີ່ນ້ອງເອີຍເນາະ. ໂທກໍບໍ່ໄດ້ບາດນີ້. ຫຼາຍວຽກແດ່. ມື້ອື່ນກໍກຽມ ຫາກະກຽມຂຶ້ນບ້ານ ຂຶ້ນໂຮງຢາ ຫາມື້ຫາຍາມໄດ້ມື້ຮື ພີ່ນ້ອງເອີຍ. ຄັນບໍ່ຟ້າວເຮັດນີ້ກໍສ່ຳຢ້ານພໍ່ບຸນໄທບໍ່ພາໂຈະອັນເດັກນ້ອຍເຂົ້າປ່າກ່ອນ. ເອີຍ ໜັກກໍເພາະອັນໃດພີ່ນ້ອງເອີຍ. ພໍ່ກໍສະບາຍເຈັບ ຕ້ອງໄດ້ກັບຄືນໄປຫຼວງພະບາງພີ່ນ້ອງເອີຍ. ເພາະນັ້ນກໍວ່າເລື່ອງເຄື່ອງຮັກສາເນາະ ຄືວ່າແຫຼະພີ່ນ້ອງ ມີມາຕັ້ງແຕ່ຕອນເປັນທະຫານ. ບັດນີ້ຮອດຈັ່ງໃດແຫຼະ ບໍ່ ຕ້ອງໄດ້ໄປແກ້ຢູ່ບ້ານເກີດເມືອງນອນພີ່ນ້ອງເອີຍ. ຄວາມໝາຍພໍ່ກໍຢາກເອົາອອກຈາກຕົນຈາກໂຕຫັ້ນລະ. ຄືບໍ່ຢູ່ຊັ້ນ? ເອີ ພຸ້ນ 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 ເຂົາເຈົ້າໄປໄກແລ້ວ ໄກຫຼາຍແລ້ວ. ນີ້ ໄປໄກຫຼາຍແລ້ວ ໄປໄກແລ້ວ. ໄປໄກໂອ້. ຮະ? ພຸ້ນ ເຂົາ ເອີ ເອີ ມັນພົບກັບໂທລະສັບໝົດ ເນາະ ໂທຫາກໍບໍ່ໄດ້ນີ້. ມາຢູ່ເຮືອນພີ່ນ້ອງຫາແຫຼະ. ເອີ ໄດ້ ໄດ້ ໄດ້. ຕ້ອງມານອນນີ້ ເບິ່ງຈິລົມເຂົາກ່ອນ ຫຼືວ່າຈັ່ງຊີ້ບໍ ພີ່ນ້ອງເອີຍ. ອັນໃດກໍຟ້າວເດ້. ຖືວ່າ ແລ້ວໆ ເຮົາກໍໄດ້ໄປບອກເພິ່ນກັບຄືນເນາະ. ສ່ວນຄະນະບ້ານເພິ່ນກໍຈັດກຽມກຳລັງໄວ້ພຸ້ນຖ້າແລ້ວພີ່ນ້ອງເອີຍ. ເພາະວ່າການຊ່ວຍເຫຼືອຄັ້ງນີ້ເປັນການຊ່ວຍເຫຼືອທີ່ວ່າສົມທົບສ້າງບຸນນຳກັນນີ້ພີ່ນ້ອງເອີຍເນາະ. ຈະມີການສ່ວນຮ່ວມຈາກອຳນາດການຈັດຕັ້ງບ້ານ ຈະມີການສ່ວນຮ່ວມຈາກພໍ່ແມ່ FC ຈະມີການສ່ວນຮ່ວມຈາກລູກສາວຂອງພໍ່ຕູ້ຄຳພາເອງເນາະ. ລູກສາວຂອງພໍ່ຕູ້ຄຳພາກໍໜ້າຈະເປັນມື້ອື່ນເພິ່ນຊິລົງມາເນາະ. ມື້ນີ້ເພິ່ນບໍ່ໄດ້ລົງມາເທື່ອ ແຕ່ວ່າເງິນເພິ່ນໂອນມາມື້ວານເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ມາລະເພິ່ນ. ອັນນີ້ຄືບ້ານນ້ຳພອນ ໂທຫາບໍ່ໄດ້ເດ້ ສົມພໍແບັດໝົດພີ່ນ້ອງເອີຍເນາະ ໄຟໝົດ ເພາະອາກາດກໍປ່ຽນແປງເດ້ພີ່ນ້ອງເອີຍ. ຍັງເປັນຫວັດເປັນໄອຢູ່ເດ້ດຽວນີ້ນະ. ໂອ້ຍ ນີ້ເຂົາເຈົ້າຕໍ່ໂຮມກັນຢູ່ຫັ້ນແຫຼະ ໂທຫາ ເພິ່ນກຽມລົດຊິງ ກຽມອີ່ຫຍັງໝົດແລ້ວເດ້ພີ່ນ້ອງເອີຍ. ນີ້ເຫັນແລ້ວເນາະ ໜ້າຈະແມ່ນນີ້ແຫຼະເນາະ. ເບົາເນາະ ຊິຈອດໄວ້ທາງນີ້ເອົາ. ເຂົ້າທາງໃນໄດ້ບໍ່? ເຂົ້າໄປຢູ່ເທິງຫັ້ນ. ຈັກກະວ່ານັ້ນແຫຼະ ໄດ້ຢູ່ບໍ່? ມັນຟ້າມືດ ອັນ ມັນມືດຫຍັງ? ຮະ? ກະວ່າຊິແມ່ນໃສ່ລົດຊິງນີ້ແຫຼະ. ເຮົາເອົາລົດນີ້ມາຈອດນີ້ເອົາ. ຈອດນີ້ແຫຼະ ຂົນລົດຊິງເຂົ້າໄປເນາະ ອ້າຍເນາະ. ເອີ ແມ່ນແຫຼະ ລົດນີ້ບໍ່ໄດ້ດອກ ມັນສູງແດ່ນີ້ ສູງແລ້ວກະທາງແຄບແດ່. ມີແຕ່ເອົາລົດມາຈອດໄວ້ນີ້ເອົາ ເອົາລົດຊິງຂຽນຕໍ່. ແມ່ນ ແມ່ນ ຈະໄດ້ຂົນຂຶ້ນຕໍ່ແລ້ວນີ້. ເອີ ເອົາລົດຊິງໄປຕໍ່ເນາະ. ຜູ້ໃດອັນເບິ່ງ ອັນລົດຊິງຜູ້ໃດມີແລ້ວ ນ້ຳມຸກນ້ຳມັນຊິອອກເອງດອກ. ເອີ ບອກເພິ່ນ ບອກມາທາງນີ້. ບໍ່ຮອດ. ຍາກຫຼາຍ ຍາກຫຼາຍ ມີແຕ່ທາງນີ້ແຫຼະ ໄປຮອດຈຸດຫັ້ນແລ້ວກໍຂົນຂຶ້ນ. ອູ້ ຝົນຕົກ ມາຍາກໃຫ້ ຄ່ອຍໄປຄ່ອຍມາ. ພີ່ນ້ອງເນາະ ຕອນນີ້ຖືວ່າບ່າວບຸນນຳໄດ້ເອົາລົດຊິງອອກມາແລ້ວພີ່ນ້ອງ ໄປເຕີມນ້ຳມັນ ແລ້ວກໍຈະໄດ້ຂົນເຄື່ອງກັນແລ້ວເນາະ ເຂົ້າໄປທາງໃນພຸ້ນລະ. ເລີ່ມຂົນເຄື່ອງກັນບາດນີ້ ມາສະຫຼຸບສະເພາະເຄື່ອງນີ້ເອົາມາກໍ 15 ລ້ານແລ້ວເດ້ພີ່ນ້ອງເອີຍເນາະ. ດຽວຈະໃຫ້ເບິ່ງບິນນຳກັນພີ່ນ້ອງເອີຍ. ເດີ ຫຼາຍຖ້ຽວເຕີບກໍຍັງເນາະ ເນາະ ມີຫຼາຍຄັນນະບໍ່ລົດ. ນີ້ເຂົາກໍເຂົາປັ່ນແລ້ວນີ້ ຍົກລົງຢູ່. ເອີ ທາງນີ້ນະໃກ້ກໍ ໃກ້ເດ້ທາງນີ້. ແຕ່ວ່າເຂົາວ່າມັນ ເຂົາວ່າມັນໝໍ້ຫັ້ນຊັ້ນ. ເອີ ເລື່ອງໝໍ້ແທ້ໝໍ້ ແຕ່ແບກເຮົາຈະແບກສັດລົງມານີ້ສະບາຍກວ່າ. ແລ້ວລອງເຊັກເບິ່ງດູ ໃນອັນ ເພາະວ່າແມ່ນ ດິນລາວຫັ້ນເນາະ ງານລາວນີ້ ງານຮັກ ດິນນ້ອຍໆຫັ້ນຫວາ. ກໍດິນລາວຫັ້ນນີ້ ດິນຂອງບ້ານ. ມັນບໍ່ຍັບມາຫາລາວຢູ່ໝໍ້ເດ້ຫວາເນາະ. ມັນບໍ່ມີເລີຍ. ຢູ່ລຸ່ມນີ້ສ່ຳລູກສາວລາວວ່າ ຢູ່ແລ້ວມັນບໍ່ຢາກ ບໍ່ ຄືວ່າບໍ່ດີປານໃດຫັ້ນນະ ເພິ່ນວ່າຢູ່ລຸ່ມ ຢູ່ລຸ່ມອັນບ່ອນອັນບ້ານເຮົາແບ່ງຫັ້ນນະເນາະ. ມັນສະແບບຢາກອັນປະຢາກຫ່າງ ຢາກມີຄວາມກັນນະ ເພິ່ນວ່າຊັ້ນ. ຕັດສິນໃຈເອົາຢູ່ເທິງເພິ່ນວ່າຊັ້ນ. ລົມແລ້ວ ລົມວ່າ ສະນັ້ນນ້ອງບໍ່ເອົາຢູ່ລຸ່ມເນີ ບ່ອນອັນບ່ອນເກົ່າຊີ້ນະ. ແລ້ວເພິ່ນວ່າ ເນີ. ໂອ້ ສ້າງຕອກແຕກ ຢ່າໄປຢູ່ຫັ້ນແມ່ ຢ້ານມັນຂະຫຼຸດລົງມາ. ລະວັງເດ້ ຕ້ອງມີສະຕິເດີ. ໂອ້ ຢ້ານເດ້. ເອົາຕຸກນ້ຳອອກກ່ອນ. ໄດ້ຍິນວ່າ ເຄີຍໄດ້ຍິນບໍ່ ຂ່າວອັນ ຂ່າວໄອ້ຈຸ້ມນະ? ອັນ ອ້າວ ເຄີຍໄດ້ຍິນບໍ່ ຂ່າວໄອ້ຈຸ້ມປີນັ້ນນະ? ໄອ້ໂຈມເນາະ ຜູ້ສະຂ້າມຫັ້ນນະ ກະໄລ່ສະເໜວ. ລະມັດລະວັງເດີ ຄ່ອຍໄປຄ່ອຍມາ ຄ່ອຍເຮັດຄ່ອຍເບິ່ງ. ລືມຖອດເສື້ອລາໄວ້ມັດໜຶ່ງ. ເອົາ ພໍເຮົາຈະໄດ້ອັນນັ້ນເນາະ ຈະໄດ້ໄປແຕ່ງນັ້ນເອົາເນາະ. ໃສ່ລົດ ໂອ້ ບໍ່ໄດ້ເນາະ ນັ້ນເນາະ. ໄດ້ ເອົາຄັນໃດໃສ່ ເອີ ເອົາຄັນນັ້ນໄປໃສ່ເລີຍ. ແລ້ວໃຫ້ລະຊິງເຮັດຊະເນາະ ສະຫຼຸດຊິງນີ້ ຫ້ຳ ຫ້ຳ ຫ້ຳເອົາເນາະ ຫ້ຳ ຫ້ຳ ຫ້ຳ. ຕອນນີ້ລົດຄັນທີສອງເຮົາກໍມາຮອດແລ້ວ ພີ່ນ້ອງ ລົດຊິງເນາະ ກຳລັງຂົນກັນ. ເຊືອກແນ່ ເຊືອກລົດຊິງນະ ກາຍ ໂອ້ ບໍ່ໄດ້ ມັນເສີດຫຼາຍ ຕົວຍາວນີ້ ເຮັດເປັນກໍລະ ຍ່ອງເອົາແລ້ວ ຍ່ອງນັ້ນເລີຍ. ມັນຫ້ຳເລີຍ ຫ້ຳແລ້ວເອົາເຊືອກມັດ. ເອົາເຊືອກລົດຊິງມາມັດນະ ເຊືອກລົດຊິງນະ. ແມ່ນລະ ຫ້ຳຄືຄະລາຫັ້ນແຫຼະ. ເອົາໃສ່ສາມແຜ່ນ ເອົາເບື້ອງລະສາມແຜ່ນ ຮະ ຈັກແຜ່ນມັນ ຫົກແຜ່ນ ຫົກ ສາມແຜ່ນ ເອົາມາຍ້ອນຄືແຜ່ນໜຶ່ງເຮົາ. ເອີ ຂຶ້ນແລ້ວກໍຈຶ່ງມັດອອກເລີຍກໍໄດ້. ເອົາລົງນີ້ ຫຼາຍຄົນເລີຍນະ. ຄົມເດ້ພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າເລີ່ມລົດທີໜຶ່ງເນາະ ພໍ່ເນາະ. ລົດທີໜຶ່ງນີ້ໄປສຳຫຼວດແລ້ວພີ່ນ້ອງເອີຍ. ໄປທາງນີ້ກໍໄປງ່າຍ ແຕ່ວ່າມັນຂົນຂຶ້ນຍາກເນາະ. ໄປທາງເທິງນີ້ມັນຈະຍາກຢູ່ ແຕ່ວ່າຂົນລົງງ່າຍພີ່ນ້ອງເອີຍ. ສະນັ້ນກໍຈະເລືອກເອົາທາງທີ່ງ່າຍກວ່າ. ເທື່ອທີໜຶ່ງບໍ່ໝົດພີ່ນ້ອງເອີຍ ເທື່ອທີໜຶ່ງອັນນີ້ນະ. ສະແດງວ່າເທື່ອທີສອງ ເທື່ອທີສອງແມ່ນໂຊລາແດ່. ເພິ່ນໄປຢູ່ພຸ້ນຖ້າກ່ອນເດີ. ອໍ ເຄື່ອງອີ່ຫຍັງຕ່າງໆນີ້ເດ ສະເດີ ເຄື່ອງນີ້ເດ. ຢ່າ ຄັນເຮົາບໍ່ຢູ່ກໍຕັ້ງກັບກ່ອນ. ຄັນເຮົາອັນຊິໄປພຸ້ນນະ ຕັ້ງກັບກ່ອນກໍໄດ້ເນາະ. ໂອ້ ແຕ່ວ່າຫຼັກໆແລ້ວເບິ່ງ ມັນຕ້ອງໄດ້ອັນ ຕ້ອງມີລົດຂົນນີ້ໄດ໋ເນາະ ຕ້ອງມີລົດຊິງຂົນເດ້ເນາະ. ຂົນແລ້ວກະໄປປະເຮືອນໃຫ້ລາວເຝົ້າ ກໍບໍ່ເປັນຫຍັງເດ້ເນາະ. ບ້ານຊິ ກະຊິມອບ ຊິມອບໃຫ້ບ້ານເຂົາອັນດູແລນຳເດ້ ເຂົາກໍເບິ່ງນຳ. ນີ້ພີ່ນ້ອງ ຈະຂຶ້ນທາງນີ້ເນາະ. ຮາໂຫຼແມ່. ໂດຍ ໂດຍ ໂດຍແມ່ ໂດຍ ໂດຍ. ໂດຍ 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 ລູກຊິໄດ້ຂຶ້ນໄປປະມານຕື່ມສາມສີ່ມື້ ຕື່ມສາມສີ່ມື້ ລູກກໍຊິໄດ້ຂຶ້ນໄປພຸ້ນກ່ອນແມ່ ແລ້ວລູກໄປຫາເດີ. ໂດຍ ລູກຊິຂຶ້ນໄປ ເພາະວ່າຕອນນີ້ລູກຍັງມາປຸກເຮືອນໃຫ້ອັນພໍ່ຕູ້ຄຳພາທີ່ວ່າບໍ່ມີເຮືອນຢູ່ນັ້ນແຫຼະ ກຳລັງຂົນ. ໂດຍ ໂດຍແມ່ ໂດຍ ໂດຍ ໂດຍ. ຂອບໃຈແມ່ ແລ້ວລູກໂທຫາເດີ. ໂດຍ ແມ່ກຳລັງຂົນເຫຼັກຂຶ້ນລົດແມ່. ໂດຍ ແມ່ນແຫຼະ. ໂອເຄແມ່ ບັດນັ້ນລູກໂທຫາເດີ. ໂດຍ ໂດຍ ໂດຍແມ່ ໂດຍ. ສອງຖ້ຽວບໍ່ ເບິ່ງ ຫຼືວ່າຖ້ຽວດຽວ? ຖືວ່າຕອນນີ້ພວກເຮົາກໍໄດ້ຂົນເຄື່ອງຂຶ້ນລົດຊິງຈຳນວນສອງຄັນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ກໍຈະແມ່ນກຽມພາກັນເຄື່ອນແລ້ວເດ້ບາດນີ້. ຍັງປະຕູບານໃຫຍ່ ເພາະວ່າຈະໄດ້ເອົາມານຳຫຼັງ. ບ່າວບຸນນຳກໍຈະໄດ້ຂຶ້ນທາງໜ້ານີ້ກ່ອນ ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນ ພີ່ນ້ອງເອີຍເນາະ. ເອີຍຢາ ໄດ້ແລ້ວບໍ່? ໄດ້ສ້າງຂຶ້ນໄປເບິ່ງນຳກັນໄດ້ບໍ່? ເອົາອະນຸຍາດບັດກຳເດີ ເຂົ້າເດີ ພີ່ນ້ອງເອີຍເນາະ. ຂຶ້ນໄດ້ຊະ ຜູ້ໂຊເຟີລົດບໍ່ຮູ້ທາງເທື່ອພີ່ນ້ອງ. ສູ້ໆ ສູ້ໆ. ເອົ້າ ລົດຕົກຮ່ອງພີ່ນ້ອງເອີຍ ແລ່ນໄດ້ກໍມີອຸປະສັກຈັ່ງຊີ້ແຫຼະພີ່ນ້ອງເອີຍ. ຢ່າເປັນຫຍັງເດີ ຢ່າເປັນຫຍັງເດີ. ນີ້ແຫຼະພີ່ນ້ອງເອີຍ ທາງຍາກເນາະ ອັນນັ້ນກໍໄດ້. ໄປພຸ້ນແນ່ ນັ້ນ ເອົາເລືອກໄປທາງນັ້ນວ່າ. ໄປ ໄປໜ້ອຍ ໄປ. ຕັກມາໜ້ອຍ ນັ້ນ. ໂອ້ ສຸດຍອດ. ສຳເລັດໄປ. ເອົາອີກແລ້ວ ຂັບລົດບໍ່ເປັນ. ເອົາ ລະວັງເດີ ລະວັງເດີ. ເບິ່ງ ປ່ຽນໂຊເຟີ ປ່ຽນໂຊເຟີ ບໍ່ໄດ້ ບໍ່ໄດ້. ຈ້ອງ ຈ້ອງທາງນັ້ນລົງແດ່. ຈ້ອງລົງ ຈ້ອງລົງ ຖອຍກ່ອນ ຖອຍກ່ອນ. ໂອ້ ເອົາຄວາມວ່າມັນຄວາມ ໄມ້ຕີນນະຄັບ ບໍ່ແມ່ນລົດຄວາມເອງ. ຢ່າມາໃນຫ້ອງນີ້ບໍ່ໄດ້ເນີ. ໂອ້ ຢ່າ ໄຕ່ຫ້ອງມາເລີຍບໍ່ໄດ້ເນີ. ຢ່າ ລຽບມາເລີຍນະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໂທ້ ທາງໄປໄດ້ບໍ່? ເບິ່ງເດີ ບໍ່ ເລິກແທ້. ລົງໄປນີ້ລະ ໂຄ້ງນີ້ເລີຍ ມັນ ນັ້ນແຫຼະ ຢ່າອ້າຍ. ເອົາຕີນໜຶ່ງລົງນີ້ ເອົາຕີນໜຶ່ງລົງນີ້ໄດ້ ເອົາລຽບ ເຈົ້າໄວ້ ເຈົ້າໄວ້ ເອີ. ໂອ້ ຝົນຕົກພີ່ນ້ອງເອີຍ. ໂອ້ ປາດໂທ້ ເສັ້ນທາງອັນຕະລາຍຂະໜາດເລີຍ ຖ້າບໍ່ມີການຈັດຕັ້ງເຮົາຊ່ວຍນີ້ ຍາກຂະໜາດພີ່ນ້ອງເອີຍເນາະ. ອັນນີ້ແມ່ນນ້ຳ ໃສ່ນ້ຳປະປາອັນນີ້ນະ. ໃສ່ ໃສ່ຄົນນະ. ອໍ ນ້ຳເປັນທຽມນະ ຕ່າງກັນລົດ. ເອີ ເຂົາຈະໄປຈອດນະ ໃສ່ເລີຍນະ. ບຸກເຂົ້າໄປເລີຍ ບຸກເຂົ້າໄປເລີຍນອນ. ໄປເທິງນີ້ບໍ່ໄດ້ ຍັງໄປເທິງນີ້ນະ. ອໍ ບຸກປ່າເລີຍພີ່ນ້ອງເອີຍ. ໂອ້ ສ່ຳກັບບຸກປ່າເລົາເລີຍ. ສ່ຳບຸກປ່າເລົາເລີຍເນາະ. ຂ້າມໄປເນາະ. ມາຄານນີ້ພີ່ນ້ອງເອີຍເນາະ. ອັນເບິ່ງ ອັນລຸ່ມນີ້ລົດເຮົາຊິບິນຂຶ້ນໄດ້ບໍ່? ບໍ່ໄດ້ຕິ? ລົງຂຶ້ນບໍ່ໄດ້ ລົງຢ້ານເອົາຂຶ້ນບໍ່ໄດ້. ມີວິນບໍ່? ມີເນາະ. ຖ້າມີວິນກໍຄືວ່າມັນຕ້ອງໄດ້ຊອກບ່ອນນັ້ນຕື່ມເນາະ ຫຼືວ່າອັນນັ້ນເນາະ ເໝາະເຮືອນກໍຢູ່ລຸ່ມຫັ້ນເນາະ. ບັດຂຶ້ນແລ້ວຄ່ອຍວິນຂຶ້ນເອົາກໍໄດ້ເນາະ. ໄປບຸກໃໝ່ຍາກກວ່ານີ້ກ່ອນເນາະ. ແນ່ພີ່ນ້ອງເອີຍ ຊິໄດ້ໄປຖ້າຢູ່ອັນນັ້ນກ່ອນເນາະ ຊິໄປບອກເພິ່ນກ່ອນວ່າດຽວນີ້ອັນ ເພິ່ນຄືຊິບໍ່ຮູ້ພີ່ນ້ອງເນາະ ວ່າບ່າວບຸນນຳມາເນາະ. ນີ້ ມານີ້ກໍຊິແມ່ນຂົນລົງມາແນວນີ້ພີ່ນ້ອງເອີຍ. ໂອ້ ໂທ້ໆໆ ນີ້ ມາແນວນີ້. ໂອ້ຍ ພໍ່ເອີຍ ຝົນຊິບໍ່ຕົກເນາະ. ນີ້ເພິ່ນອະນາໄມໝົດແລ້ວເດ້ ໄປໃສນໍນີ້. ປຽກໝົດ ປຽກໝົດ. ໂອ້ ຝົນຕົກປຽກໝົດເນາະ. ໝູ່ເມຍມັນຢູ່ຈ້ຳ ເປັນແລ້ວອົດຢູ່ ເນາະ ອົດຢູ່ເນາະ. ລູກມາຮອດມາເຖິງແລ້ວເດີ. ເຮືອນອັນນີ້ ນີ້ກຳລັງຂົນເຫຼັກມາເດ້ ຂົນເຫຼັກມາແລ້ວເດ້. ນີ້ຢູ່ເທິງນີ້ ສຽງບຶ້ງໆຢູ່ເທິງນີ້. ຂອບໃຈພໍ່ແມ່ແດ່ ຂອບໃຈເດີ ຂອບໃຈພໍ່ແມ່ທີ່ເພິ່ນຊ່ວຍເຮົາແດ່. ເພິ່ນໜ້າຈະບໍ່ຮູ້ອັນນັ້ນ. ນົບຂອບໃຈເພິ່ນແດ່ ຂອບໃຈເດີເນາະ. ໂດຍ ກຳລັງຊິຕັ້ງໃຫ້ລະເດີ. ໂອ້ ຄືຊິແມ່ນນັ່ງງ່ອງນອນງ່ອງແຫຼະພີ່ນ້ອງເອີຍເນາະ. ໄຟນີ້ຮຸ່ງຢູ່ຕິ ກາງຄືນນະ ຮຸ່ງຢູ່ຕິ? ຮຸ່ງແຫຼະ. ດີໃຈເດີ ມາຮອດມາເຖິງແລ້ວ. ນີ້ເຂົາຢູ່ເທິງຫັ້ນແລ້ວເດີ. ຢູ່ນີ້ຖ້າ ບັດນີ້ເຂົາມາຮອດແລ້ວ. ອັນນີ້ພີ່ນ້ອງເອີຍເນາະ ບ່ອນທີ່ເຮົາຈະປຸກນີ້ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ. ພີ່ນ້ອງເພິ່ນກໍຄົງຈະດີໃຈເນາະ ທີ່ວ່າບໍ່ທັນຮູ້ຫຍັງເທື່ອນີ້ນະ ຢູ່ໆລ່ອນໆມາ ແຕ່ວ່າເພິ່ນອະນາໄມຖ້າໝົດເລີຍພີ່ນ້ອງ ຮອບຖິ້ມໝົດ ຈຸຖິ້ມໝົດເລີຍ. ດີໃຈ. ລູກປຸກໃຫ້ພໍ່ເອີຍ. ນີ້ອັນກິນນ້ຳຝົນນີ້ເນີ ກິນນີ້. ນ້ຳຝົນ ບາດນີ້ຊິຕໍ່ນ້ຳເຂົ້າມາຕື່ມເດີ. ນ້ຳຝົນວ່າຈະເປັນຕົ້ມກິນ. ໂອ້ຍ ພີ່ນ້ອງເອີຍ ອາໄສນ້ຳຈາກຫຼັງຄາມາກິນ ພີ່ນ້ອງເອີຍ ນີ້. ຖືວ່າຈັ່ງຊັ້ນເນາະ ພີ່ນ້ອງເນາະ ຖືວ່າສຸດທ້າຍນີ້ຂໍບຸນຂອບຄຸນ FC ທຸກທ່ານ ຍາພໍ່ຍາແມ່ ແລ້ວກະທາງນ້ອງລອຍເນາະ ລູກສາວເພິ່ນທີ່ສົມທົບທຶນໃຫ້ບ່າວບຸນນຳເປັນສະພານບຸນໃຫ້ເດີເນາະ ທີ່ມາຊ່ວຍເຫຼືອໃຫ້ພໍ່ຕູ້ເຮົາມີຫໍມີເຮືອນຢູ່. ພີ່ນ້ອງ ວ່າກັນຄລິບຕໍ່ໄປ ພໍ່ຈະໄດ້ທະລຸລົງມານີ້ເດ້ພີ່ນ້ອງ ລຸ້ນເບິ່ງນຳກັນເນາະວ່າເຂົາເຈົ້າເອົາມາແບບໃດກັນ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.